ສະບາຍດີທຸກຄົນເນາະ, ໃນມື້ນີ້ເນາະ ຂ້ອຍເອງເນາະ ຊື່ວ່າເກົ້າເນາະ, ໃນມື້ນີ້ຂ້ອຍຢາກມາແຊເນາະ ໃນມຸມມອງເນາະ ຂອງຕົວເອງເນາະ ໃນປັດຈຸບັນທີ່ວ່າຕົວເອງເນີ້ຍ ເປັນຄົນໜຶ່ງທີ່ວ່າກຳລັງສຶກສາໃນທາງການເທຣດເນາະ ໃນທາງການລົງທຶນ ໃນທາງການເທຣດ. ເຊິ່ງໃນມື້ນີ້ເນາະ ຈະມາເວົ້າເຖິງຂໍ້ດີໃນທາງການຫາເງິນໃນທາງຄຣິບໂຕ ຫຼືວ່າໃນທາງການເທຣດ. ຄືຖ້າວ່າຈະປຽບທຽບເນາະ ກັບການຫາເງິນ ຫຼືວ່າການເຮັດວຽກໃນທາງອອນລາຍ ໃນຫຼາຍໆຮູບແບບຫັ້ນນະ, ຍົກຕົວຢ່າງ ການຂາຍອອນລາຍເນາະ, ກໍຄືການຂາຍອອນລາຍເນາະ ຖາມວ່າມັນດີບໍ່? ມັນກໍມີທັງຂໍ້ດີເນາະ, ແຕ່ວ່າການຂາຍອອນລາຍເຮົາຕ້ອງມີເວລາຫຼາຍກ່ອນການເປັນເທຣດເດີ, ເພາະວ່າເຮົາຕ້ອງໄປສົ່ງຂອງ ເຮົາຕ້ອງແພັກຂອງດ້ວຍຕົວເອງ. ແຕ່ການເປັນເທຣດເດີເນາະ ຖ້າເວົ້າເຖິງໃນຄວາມສະດວກສະບາຍ ແນ່ນອນຄືເຮົາສາມາດຫາເງິນໃນເວລາໃດກໍໄດ້. ເຮົາມີເວລາວ່າງຕອນໃດ? ຍົກຕົວຢ່າງ ເຮົາມີເວລາວ່າງພຽງແຕ່ 1 ຊົ່ວໂມງ 2 ຊົ່ວໂມງຕໍ່ມື້, ເຮົາເຮັດວຽກປະຈຳບໍ່ ຫຼືວ່າເຮັດວຽກອື່ນ ເຮົາກໍສາມາດທີ່ຈະຫາເງິນໄດ້ອີກໃນທາງເທຣດ. ອັນນີ້ເລີຍເປັນຂໍ້ດີໃນທາງການເທຣດເລີຍ ທີ່ວ່າຂ້ອຍເອງເນີ້ຍເລືອກທີ່ຈະມາເປັນເທຣດເດີ, ເລີ່ມຕົ້ນຈາກການເປັນເທຣດເດີແບບພາດທາມ ແລ້ວກໍຫັນມາເປັນເທຣດເດີແບບຟູລທາມໃນປັດຈຸບັນນີ້. ໃນທາງການເທຣດ ຖາມວ່າມັນທຳເງິນໄດ້ຫຼາຍບໍ່? ຂ້ອຍຍົກໃຫ້ເປັນໃນທາງອີກທາງໜຶ່ງເລີຍ ທີ່ວ່າສາມາດທຳເງິນລ້ານພາຍໃນ 1 ຫາ 2 ນາທີໄດ້ເລີຍ. ເພາະຫຍັງເນາະ? ເພາະວ່າອັນນີ້ກໍຢູ່ທີ່ວ່າຕົ້ນທຶນທີ່ເຮົາມີນຳ, ແຕ່ວ່າກໍຢູ່ທີ່ວ່າປະສົບການຂອງເຮົານຳ. ແຕ່ວ່າຖ້າວ່າເຮົາເປັນຄົນທີ່ວ່າພໍ່ຄ້າແມ່ຄ້າ ຫຼືວ່າຄົນທີ່ວ່າກຳລັງຫາເງິນໃນທາງອອນລາຍຢູ່ແລ້ວ ແລະ ຢາກຫາລາຍໄດ້ເສີມ ຫຼືວ່າຢາກຫາເງິນໃນທາງການເທຣດເພີ່ມເນີ້ຍ ກໍສາມາດຫາໄດ້. ອັນນີ້ກໍຖືວ່າເປັນຂໍ້ດີເລີຍ ທີ່ໃຫ້ຂ້ອຍເລືອກທີ່ຈະມາເປັນເທຣດເດີແບບຟູລທາມ ແລ້ວກໍຫາເງິນໃນທາງການເທຣດ. ທຸກຄົນພໍເຂົ້າໃຈຢູ່ບໍ່? ມີຄຳຖາມ ຄືຂ້ອຍເນີ້ຍເປັນເທຣດເດີຟູລທາມຢູ່ແລ້ວເນາະ ຕົວຢ່າງ ແລ້ວຄືຂ້ອຍເນີ້ຍອອກວຽກຕ່າງແຂວງ ຫຼືວ່າຢູ່ໃນສະຖານທີ່ທີ່ມັນບໍ່ອຳນວຍທີ່ຈະຕັ້ງຄອມເນາະ ຫຼືມີພຽງແຕ່ສັນຍານເນີ້ຍ ຈະສາມາດຫາເງິນໄດ້ບໍ່? ຄືໃນຕົວນີ້ເນາະ ກໍຊິວ່າສາມາດຫາໄດ້ເນາະ ເພາະວ່າໃນທາງການເທຣດເນີ້ຍ ບໍ່ຈຳເປັນວ່າເຮົາຈະຕ້ອງມີຄອມ, ເຮົາມີໂທລະສັບ ແລ້ວມີອິນເຕີເນັດ, ບໍ່ວ່າຈະຢູ່ໃສບ່ອນໃດ, ຢູ່ຕ່າງແຂວງ ຫຼືຕ່າງປະເທດ ກໍສາມາດຫາເງິນໄດ້, ຂໍພຽງແຕ່ມີສັນຍານອິນເຕີເນັດ ແລ້ວກໍໂທລະສັບໜ່ວຍດຽວກໍສາມາດເທຣດໄດ້ແລ້ວ. ຂໍຖາມອີກຄຳຖາມໜຶ່ງ ສຳລັບມືໃໝ່ເນາະ ຫຼືວ່າຜູ້ທີ່ສົນໃຈຢາກຫາເງິນໃນທາງຄຣິບໂຕນີ້ເນາະ ຖ້າເລືອກໃຫ້ເໝາະສົມເນາະ ແລ້ວກໍບວກກັບທີ່ຕົ້ນທຶນບໍ່ໄດ້ຫຼາຍເນີ້ຍ ຄວນຈະເລືອກໃນແພລດຟອມໃດ? ສຳລັບໃນຕົວນີ້ເນາະ ຖ້າໃຫ້ຂ້ອຍແນະນຳເລີຍເນາະ ຖ້າຫາກວ່າເຮົາມີຕົ້ນທຶນທີ່ມັນໜ້ອຍຫັ້ນນະ ຄືແນ່ນອນເຮົາກໍຕ້ອງເລືອກໃນໂຕທີ່ມັນຕອບໂຈດສຳລັບຕົວເຮົາເອງແມ່ນບໍ່? ເຊິ່ງໂຕຂ້ອຍເອງເນີ້ຍ ຂ້ອຍກໍເລືອກໃນທາງການເທຣດທີ່ວ່າເປັນ binary option ເນີ້ຍ ກໍຄືໂຕ DX Trade ທີ່ຂ້ອຍເທຣດໃນປັດຈຸບັນເນີ້ຍ. ເພາະວ່າຫຍັງ? ເພາະວ່າເຮົາມີເງິນພຽງແຕ່ 1 ຫຼຽນເນາະ ເຮົາກໍສາມາດເລີ່ມຕົ້ນເທຣດ ຫຼືວ່າລົງທຶນໄດ້. ເຊິ່ງຄືບາງຄົນເນີ້ຍມີ 1 ຫຼຽນກໍສາມາດທຳເງິນເປັນເງິນຫຼັກລ້ານໄດ້, 1 ຫຼຽນໄປຫາ 50 ຫາ 100 ໜຶ່ງ. ອັນນີ້ກໍຢູ່ທີ່ວ່າຄວາມສາມາດຂອງເຮົາ. ແຕ່ຖ້າວ່າຕອບໂຈດທີ່ສຸດກໍຄືເປັນ binary option ຖ້າວ່າມີເງິນໜ້ອຍແລ້ວຢາກໄປສ້າງເປັນເງິນຫຼາຍ. ກໍຄືຖ້າວ່າ 1 ໂດລາເນາະ ຫຼືວ່າ 1 USDT ນີ້ ກໍຄືມີເງິນພຽງແຕ່ 20 ປາຍພັນກີບ ກໍສາມາດຫາເງິນໄດ້ແມ່ນບໍ່? ແມ່ນໆ. ໂອເຄ ຂອບໃຈຫຼາຍ ໆ. ຂອບໃຈ.